ຢາກໄດ້ ຢາກຮອດໃນ ຕຳຝົນຕົກເລີຍ. ພີ່ນ້ອງເອີຍ ພາມາ ພາຍຸເຂົ້າພີ່ນ້ອງ ໂອ້ ລົມພັດ ພາຍຸເຂົ້າ ລາວໃຕ້ເຮົາ ໂອ້ຍ ມີແຕ່ລົມ ແຕ່ໝອກແຕ່ເຊົ້າໆເລີຍວັນນີ້ 7 ໂມງເອງ ມືດໝົດ ອາດຊິມືດມື້ເລີຍແຫຼະ ຄັນມາແຕ່ 7 ໂມງ. ລົມພັດພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງເດີ ແຕ່ເຊົ້າໆມື້ນີ້ ຊິມາຖ່າຍບັນຍາກາດພີ່ນ້ອງເອີຍ ລົມພາຍຸ. ມີແຕ່ລົມ ບໍ່ມີຝົນ ລົມ ນ້ຳໝອກພີ່ນ້ອງເອີຍ ແບບນ້ຳໝອກລົງເລີຍມັນເປັນ ຖ້າລົງໃສ່ສວນກາເຟນີ້ບໍ່ລອດ ນ້ຳໝອກນີ້ ບໍ່ລອດແນ່ນອນ. ຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຝັ່ງນີ້ອີກ ພາຍຸເຂົ້າ ມືດຄຶ້ມ ໂອ້ຍ ຈົນແນມບໍ່ເຫັນ ສຽງຟ້າມີແຕ່ລົມ ແນມບໍ່ເຫັນເລີຍນະ ຄັນໄປໃກ້ນີ້ບໍ່ເຫັນເລີຍ. ນີ້ນ້ອງບຸດສະບາຢືນເບິ່ງລົມ ສະບາຍດີເດີ. ສະບາຍດີ. ຕື່ນແຕ່ເຊົ້າໆ ພີ່ນ້ອງ ເພື່ອມາເບິ່ງລົມ. ລົມພັດລົມຟອຍ ມື້ນີ້ແຫຼະມື້ທີ່ວ່າມັນມາແຕ່ເຊົ້າ ມັນແຫ້ງ. ຍັງບໍ່ເຫັນຝົນຕົກ. ມີແຕ່ນ້ຳໝອກມັນມາ. ຄັນນ້ຳໝອກນີ້ໄດ້ລົງນີ້ ໂອ້ ຄັນຝົນມາກ່ອນແລ້ວນ້ຳໝອກມາຕາມຫຼັງ ໂອເຄຢູ່. ໂອ້ ມັນຈະມາທາງຫຼັງຢູ່. ໂອ້ ຕົ້ນໝາກພ້າວນີ້ ຕົ້ນໝາກພ້າວນີ້ຄືແບບມັນຢາກຫັກນີ້. ໂອ້ ຊຸນໆໆໆເລີຍ ບໍ່ວ່າທາງໃດພີ່ນ້ອງເອີຍ ທາງໃດກໍມີແຕ່ລົມ ມີແຕ່ຝົນ. ແຕ່ວ່າຝົນຍັງບໍ່ທັນມາ ຝົນມີແຕ່ລົມ ລົມ ລົມເລີຍນີ້. ທ້ອງຟ້າກໍມືດຄຶ້ມ. ໂອ້ຍ ຈັກຊິອອກໄປທາງໃດແລ້ວມື້ນີ້ນີ້ ຄືວ່າມືດແຕ່ເຊົ້າໆ ໄປທາງໃດມາໃດກໍຍາກເດ້ພີ່ນ້ອງເອີຍ ເພາະວ່າຝົນຕົກຝົນລິນນີ້. ຖ້າຝົນບໍ່ຕົກນີ້ກໍອາດຊິມາໄວແດ່ ໄປໄວແດ່ ເພາະວ່າມີລົມ ໃຜກໍຢ້ານ ບາງຄົນກໍບໍ່ກ້າໄປ ເພາະວ່າລົມມັນແຮງ ຢ້ານກົກໄມ້ກົກຕອກລົ້ມ. ຄັບ ຖ້າຕົກແຮງມື້ນີ້ໄປແຄ່ເຍືອງຂຽດເຍືອງກົບກໍ ໂອ້ ໂອເຄໄດ໋ ເພາະວ່າມັນມືດແນວນີ້ ມັນມືດແນວນີ້ ເຍືອງຂຽດເຍືອງກົບກໍໄດ້ຫຼາຍເດ້ພີ່ນ້ອງເອີຍ ຂຽດມັນຂຶ້ນມັນໂທມ ຫາຢູ່ຫາກິນແຫຼະຊ່ວງນີ້ພີ່ນ້ອງເອີຍ ຊ່ວງລະດູຝົນ. ໜາວ ນັ່ງເບິ່ງລົມ ເພາະວ່າບໍ່ສູ້ໄດ້ເຫັນ ໂດຍ ຊິ ເຫັນໜ້ອຍ. ມື້ນີ້ລະມືດອີ່ຫຼີລະແມ່. ທາງນີ້ຊິຄ່ອຍເຫັນໜ້ອຍສຸດໆ ພີ່ນ້ອງເອີຍ. ເພິ່ນກຳລັງມາ. ໂອ້ຍ ມາແລ້ວຈັບຂຽດຈັບກົບ. ລົມພັດພີ່ນ້ອງເອີຍ ເມັດຝົນ ບໍ່ແມ່ນເມັດຝົນນະ ເມັດນ້ຳໝອກພີ່ນ້ອງເອີຍ ມັນຍ້ອຍລົງມາແຕັບໆໃສ່ຫຼັງຄາ ມັນຍ້ອຍລົງມາ. ບໍ່ກູ້ເຄື່ອງ ກູ້ເຄື່ອງຕິ ເມັດນ້ຳໝອກມັນພະໃສ່ເດ້ ກູ້ເຄື່ອງກູ້ຂອງ. ຊັກເຄື່ອງຢູ່ ຕາກໄວ້ຢູ່ເທິງ ຢູ່ລຸ່ມບໍ່ເປັນຕາກ ມີສາວ. ນັ່ງເບິ່ງລົມພີ່ນ້ອງ ແບບຈະລົມແຫຼະ ແບບລະດູຝົນ ເຂົ້າລະດູຝົນ ກຳລັງເດືອນ 4 ກຳລັງເດືອນ 3 ເດືອນ 4 ພີ່ນ້ອງເອີຍ. ແຕ່ວ່າເມັດຝົນຍັງບໍ່ທັນເຫັນມາພີ່ນ້ອງເອີຍ. ໂອ້ ມີແຕ່ລົມ ລົມແບບພາຍຸນີ້ແຫຼະ ຊັ້ນແຫຼະ ພາຍຸ ພຸ້ນ ແຮງໄດ໋ລົມມັນມາ ຄັນລົມມັນມານີ້ ແປວ່າຖ້າຢືນບໍ່ຕົງນີ້ປິວ ຕ້ອງໄດ້ຢືນຕົງເລີຍ. ພຸ້ນ ພຸ້ນ ເຕີງຕາງ ເຕີງຕາງເລີຍ ພີ່ນ້ອງເອີຍ. ພຸ້ນ ກໍຕາຢ້ານ ເຄີຍເຫັນມື້ນີ້ນະ ແຕ່ລະມື້ກໍບໍ່ເຄີຍເຫັນ ມື້ນີ້ກຳລັງຊິເຫັນ. ໂອ້ ພຸ້ນ ທາງພຸ້ນ ທາງຫຼັງບໍ? ແມ່ນ. ກົກພ້າວມັນສູງ ມັນອາດຊິລົມແຮງ ກົກພ້າວມັນສູງນີ້. ພ້າວມັນສູງ ໃບມັນສູງ ລົມແຮງອີ່ຫຼີເດ້. ແຕ່ວ່າກົກທີ່ວ່າສູງໆນີ້ ຢູ່ສູງນີ້ ປິວຫັກ. ໂອ້ ມີແຕ່ລົມເລີຍ ຕາຢ້ານ ລົມພັດຈ່ອຍໆເລີຍ. ນົກຈົນບິນບໍ່ໄດ້ ນົກບິນບໍ່ໄດ້ເລີຍ. ໂອ້ຍ ໂອ້ຍ ບິນໄປບໍ່ຢາກໄດ້ ບິນບໍ່ໄດ້ເລີຍ. ບິນລົງ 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 ບິນລົງເລີຍ. ໂອ້ ແຮງອີ່ຫຼີລົມນີ້. ພຸ້ນ ມີແຕ່ທາງນີ້ແຫຼະຈັກແຮງເລີຍ ທາງຫຼັງນີ້ ເພາະວ່າມັນມີຕົ້ນໄມ້ໃຫຍ່. ເຮືອນຈົນສັ່ນ ເຮືອນດຸດໆໆໆ ຈົນສັ່ນ. ຖ້າຝົນມານີ້ແຮງຄັກ ໂດດປຽກເບິດໂດດເຮືອນ. ພຸ້ນ ໂອ້ ໂອ້ ເລີ່ມແລ້ວ ເລີ່ມຊິມາແລ້ວເລີຍ ພາຍຸຝົນເລີ່ມຊິມາແລ້ວ ໝົດ. ຖ້າມານີ້ກໍປຽກ. ໂອ້ຍ ວ່າມັນເລີບເວີຍ ຊິເລີບຈັກ ເຄືອດັງກລັງ ບໍ່ວ່າຕິ ກຳລັງໃສ່ໃໝ່ໆໄດ໋. ຖ່າຍບັນຍາກາດພີ່ນ້ອງເອີຍ ລົມ ສາຍຝົນ ສາຍຝົນ ສາຍລົມ ບັນຍາກາດ. ໂອ້ຍ ຕົ້ນໄມ້ ອັນ ຕົ້ນໄມ້ອີ່ສັງເອີ້ນວ່າ ຫາງຍູງບໍ? ຂີ້ໜູ. ຕົ້ນໄມ້ຂີ້ໜູພຸ້ນ ພັດຈ່ອຍໆໆເລີຍພີ່ນ້ອງເອີຍ. ໂອ້ ແບບມັນສູງ ບ່ອນໃດມັນສູງມັນຈະພັດແຮງ ບ່ອນໃດມັນສູງ. ແບບແນວມັນສູງມັນຕ້ານລົມເດ້. ແມ່ນ. ໂອ້ ເບິ່ງແມ່ພຸ້ນ. ອໍ ພີ່ນ້ອງເອີຍ ລົມພັດ ກະຕຸກອີ່ຫຍັງຈົນຕົກໝົດ. ແຮງອີ່ຫຼີເດ້ລູກ. ຖ່າຍບັນຍາກາດໃຫ້ພໍ່ແມ່ FC ໄດ້ເບິ່ງເດີ ເບິ່ງເດີ. ນັ່ງກັບນ້ອງບຸດສະບາພີ່ນ້ອງເອີຍ. ນັ່ງເບິ່ງລົມ ນັ່ງເບິ່ງສາຍລົມ. ນອນບໍ່ໄດ້ເດ້. ໃນເຮືອນມັນສັ່ນເລີຍ. ຢ້ານ ນອນກໍຢ້ານ ນັ່ງເບິ່ງແຫຼະ ມັນມາກໍພາກັນແລ່ນ. ຄັນມາກໍແລ່ນ ແລ່ນໜີນະ. ມາກໍແລ່ນ ແຕ່ແລ່ນໜີ. ລົມແຮງອີ່ຫຼີ. ໂອ້ ນີ້ ຕົວນີ້ຈົນຕົກ ປິວເລີຍ ເພາະມັນແຮງລົມ. ແຕ່ວ່າຝົນນີ້ຍັງບໍ່ທັນມາພີ່ນ້ອງເອີຍ ຝົນ ຝົນຍັງບໍ່ທັນມາ. ແບບວ່າຄືລົມມາກ່ອນ ຟ້າກໍບໍ່ດັງ ມີແຕ່ລົມຢ່າງດຽວ. ສ່ວນຫຼາຍຄັນພາຍຸມານີ້ມີແຕ່ລົມ ລົມ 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 ແລ້ວກໍມືດ ລົມມືດ ລົມມືດ. ໂອ້ຍ ສຽງດັງ ຄັນຢູ່ປ່າຢູ່ດົງນີ້ອາດຈະຊິນັ້ນຢ້ານເດ້ພີ່ນ້ອງເອີຍ. ໂອ້ຍ ແຮງອີ່ຫຼີລົມ. ມັນຊິເລີ່ມແຈ້ງແລ້ວບາດນີ້ ເລີ່ມມໍ່ຊິແຈ້ງແລ້ວບາດນີ້. ເລີ່ມມໍ່ຊິແຈ້ງແລ້ວ. ນັ່ງ ຍັງບໍ່ທັນເຮັດຫຍັງພີ່ນ້ອງເອີຍ ຕອນເຊົ້າໆ ແຕ່ 7 ໂມງ 6 ໂມງ 7 ໂມງ ແຕ່ 6 ໂມງ 7 ໂມງ. ແລງມີແຜນໄປຍ່າງຂຽດ ໄປຫາຢູ່ຫາກິນ ໄປຍ່າງຂຽດນີ້ແຫຼະ ຍ່າງຂຽດນຳເຕົ້າ. ໄປຫາຢູ່ຫາກິນ ໃຊ້ຊີວິດແລ້ວບາດນີ້. ຖ້າຝົນບໍ່ຕົກ ໄປກໍບໍ່ມີແນວກິນ ຖ້າຝົນບໍ່ຕົກກໍບໍ່ມີດອກ. ໂດຍ ຖ້າມັນບໍ່ຕົກ ຕົກມື້ນີ້ແນວໃດກໍຕ້ອງຕົກ. ມີແຕ່ລົມຊື່ໆ. ຮະ? ມີໝາກກະໂດ ຢູ່ໃສໝາກກະໂດ? ນີ້ ສາວນ້ອຍ ເອົາມາໃຫ້ກິນແດ່. ສາວນ້ອຍເພິ່ນປາກນຳ ເພິ່ນເອົາມາໂຊໝາກກະໂດ. ຕື່ນເຊົ້າໆ ຍັງບໍ່ທັນຊ່ວຍໜ້າຊ່ວຍຕາພີ່ນ້ອງເອີຍ ມາຖ່າຍໃຫ້ FC ໄດ້ເບິ່ງໄດ້ຊົມ. ໂອ້ ຢາກກິນເດ້ ເອົາມາໃຫ້ກິນແດ່. ຢາກເດ້ ມາໃຫ້ກິນແດ່ນາ ຢາກກິນເດ້. ໜາວພີ່ນ້ອງເອີຍ ຮອດລະດູໜາວແລ້ວບັດນີ້ ລະດູໜາວ ລະດູຮ້ອນ ແຕ່ຊ່ວງນີ້ລະດູໜາວ ມີລະດູໜາວ ລະດູຝົນ ລະດູໃບໄມ້ຫຼົ່ນ ຝັ່ງລາວມັນຈະມີສາມລະດູເນາະ. ໂດຍ ເປັນແບບນີ້ຄືເຫັດປວກຊິອອກ. ເຫັດປວກ ເຫັດປວກ ເຫັດຄອນ ເຫັດຂາວ ເຫັດລີ້ນໄມ້ ເຫັດລີ້ນໄມ້ ເຫັດອັນນັ້ນ ຫູໜູ ອອກເລີຍ. ມັນບົດແລ້ວນີ້ ອອກແລ້ວ. ມັນບົດແບບນີ້ມັນອອກ. ຫາຢູ່ຫາກິນເຫັດ ໄປຫາເຫັດບໍ່? ແຕ່ມັນກໍບໍ່ທັນໄດ້ອັນນັ້ນປານໃດດອກ ຖ້າວ່າມັນຊິອອກອີ່ຫຼີກໍພຸ້ນແຫຼະ ປະມານເດືອນອັນນັ້ນພຸ້ນ. ເຮົາໄປຫາພໍໄດ້. ນີ້ຝົນມາແລ້ວ. ໂອ້ຍ ມີແຕ່ລົມບາດນີ້ ຝົນຍັບໆຊື່ໆເນາະ. ຝົນຍ້ອຍແຕັບໆ ແຕັບໆ ຊື່ໆ ເທິງຫຼັງຄາຊື່ໆ ແບບວ່າ ແຕ່ວ່າມືດອີ່ຫຼີ ມືດແຮງ ມືດຄຶ້ມເລີຍ ທ້ອງຟ້າ ທ້ອງຟ້າມືດຄຶ້ມ. ຫຼັກອັນນັ້ນຈົນສັ່ນພີ່ນ້ອງ ຫຼັກອີ່ຫຍັງ ຫຼັກໄຟແສງຈົນສັ່ນດິນ ໄຟກັບແສງ ສັ່ນເລີຍ ຢືນ ບໍ່ ມັນແຮງລົມ ເບິ່ງມືດໝົດເນາະ. ສັ່ນເລີຍ ດຶນ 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 ດຶນ. ແຕ່ວ່າຝົນນີ້ດັງຢູ່ ແປບໆ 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 ແບບດັງຫຼັງຄານະ ດັງສັງກະສີແປບໆ ແປບໆ ແປບໆ ແຕ່ວ່າບໍ່ທັນມາ. ບາງທີ 7 8 ໂມງ 9 ໂມງບໍ່ຈັກຝົນມັນຊິມາພີ່ນ້ອງເອີຍ ເພາະວ່າມັນລົມມາກ່ອນນີ້ ຝົນ ມືດ ທາງນີ້ມືດອີ່ຫຼີ. ຝົນນີ້ຢາກມາຊ້າ ແຕ່ວ່າເຂດທາງ ບາງທີທ່າແຕງອາດຈະຕົກແລ້ວພີ່ນ້ອງເອີຍ ທ່າແຕງ ຝັ່ງນີ້ທ່າແຕງພີ່ນ້ອງເອີຍ. ໄປພຸ້ນ ທ່າແຕງ ທ່າແຕງ ຕົກແລ້ວ ທ່າແຕງຕົກ ທ່າແຕງນີ້ອາດຈະຕົກແລ້ວ ບ້ານອ້າຍພີ່ນ້ອງ ອ້າຍວ່າເອົານົງ ຄືຊິຕົກທຸກຄົນ. ໂອ້ ເລີ່ມມາເດ້ຝົນບາດນີ້. ອ້າວ ຝົນຕົກລົງມາແລ້ວພີ່ນ້ອງເອີຍ ມືດຄຶ້ມ ຝົນລົມ ຝັ່ງນີ້ອາດຈະລົມແຮງໄດ໋ ຄັນໄດ້ມາ. ລົມຕົວນັ້ນມັນລົມແຮງໃນເຮືອນ ງູດ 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 ຕື່ນຂຶ້ນ. ມາແລ້ວພີ່ນ້ອງເອີຍ ມາແລ້ວ ຝົນມາແລ້ວ ເມັດຝົນມາແລ້ວ ພີ່ນ້ອງເອີຍ ມາແລ້ວ ຝົນມາບໍ່ແຮງປານໃດພີ່ນ້ອງເອີຍ. ມີແຕ່ລົມເນາະ. ລົມແຮງ ຝົນມາຄ່ອຍໆ ຄ່ອຍໆ ເອີ ອາດຈະຕົກນຳນີ້ແນ່ນອນ ຈັ່ງໃດກໍຕົກ 100% ເລີຍ ຕ້ອງຕົກແລ້ວນີ້ ເພາະວ່າມັນມາແຕ່ເຊົ້ານີ້ ປົກກະຕິມັນບໍ່ເຄີຍມາເດ້ແຕ່ເຊົ້ານີ້. ປົກກະຕິຊິມາ 1 ໂມງ 2 ໂມງ. ເອີ ປົກກະຕິກໍ 1 ໂມງ ຫຼືວ່າ 2 ໂມງ. ແລ້ວມື້ນີ້ມາແຕ່ເຊົ້າອີ່ຫຼີແບບນີ້. ບາງທີກໍ 3 ໂມງກໍມີ 4 ໂມງກໍມີ. ຖ້າມັນຕົກແຕ່ເຊົ້ານີ້ຮອດແລງນີ້ ໂອ້ຍ ຖືວ່າໜັກເຕີບແລ້ວ ນ້ຳນີ້ຫຼາຍໂລດພີ່ນ້ອງ. ແນວນັ້ນແຫຼະ ຂຽດມັນຊິອອກບາດນີ້. ຂຽດ ປູ ປານີ້ ໂອ້ຍ ຫາເປັນທຳມະຊາດພີ່ນ້ອງ ຫຼາຍ. ຖ້າມັນຕົກແຮງ ຖ້າມັນຕົກໄປວ່າຄ່ອຍໆ ນ້ຳຄາວດຽວກໍບົກ ບໍ່ມີ ຂຽດ ກົບ ຫຼືວ່າອຶ່ງ. ມັນຕົກດົນໆ ດົນໆ ແບບເປັນຊົ່ວໂມງ 2 ຊົ່ວໂມງ ແລ້ວໄປຈັບຂຽດ. ມ່ວນ ຂຽດນ້ຳເຕົ້າ ຂຽດນ້ຳເຕົ້າ ຂຽດໝໍ້. ເປັນຝົນກໍມີແຕ່ຄ່ອຍໆຊື່ໆ ມີຝົນຕົກ. ລົມມັນຕ້ານ ມັນນຳຝົນ. ແຕ່ວ່າລົມພັດຝົນນະ ແຕ່ວ່າຂ້ອຍຢ້ານທາງເທິງຕົກແລ້ວ ເພາະວ່າທາງປາກຊ່ອງ ຫຼືວ່າທາງກອງຕູນນີ້ ມັນໂປ່ງ ມັນກໍຕົກໄວ. ແມ່ນນະ. ເລີ່ມມາເດ້. ມາແລ້ວ ມາແລ້ວ ທຸກຄົນ ມາແລ້ວ. ໂອ້ ມາແລ້ວ. ໂອ້ ພຸ້ນລົມມາ. ລົມພັດປຽກເບິດເລີຍ ເຮືອນຊານບໍ່ຢູ່. ໂອ້ ຝົນຟ້າອາກາດຕົກ. ຝົນຕົກແຕ່ເຊົ້ານີ້ເນາະ. ບໍ່ໄດ້ ປຽກ ໄປພັກມາ ໄປພັກ ໄປພັກມາ ມັນກໍປຽກກ່ອນ. ແຮງ ແຮງມາກ. ໂອ້ ປຽກແລ້ວ. າມຝົນຕົກເລີຍ. ຢາກຮອດເຮືອນເລີຍ ດຳເລີຍ. ໝາກເຟິງປຽກໝົດ ໝາກເຟິງຢູ່ ລະວັງພັດ ມັນພັດເຂົ້າມາ. ແຮງຂະໜາດ. ນ້ຳໝອກຄື ບໍ່ໄດ້ໄປທາງໃດພີ່ນ້ອງເອີຍ ຝົນຕົກ. ໂອ້ຍ ໜາວ. ໂອເຄເນາະ ກະຊິໄດ້ຈົບຄລິບໄປເທົ່ານີ້ກ່ອນ ບໍ່ຮູ້ວ່າຊິໄດ້ຍິນຫຼືບໍ່. ຈົບຄລິບໄປກ່ອນ ບາຍບາຍເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ.